ສາທາລະນະລັດເກົາຫຼີ ໄດ້ຮ່ວມກັນປຶກສາຫາລືກ່ຽວກັບແຜນງານການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ສາທາລະນະລັດເກົາຫຼີ ປີ 2025 ຫາ 2027 ເພື່ອແນໃສ່ຮັດແໜ້ນການຮ່ວມມືສອງຝ່າຍໃຫ້ແໜ້ນແຟ້ນຊັດເຈນ ແລະ ມີປະສິດທິພາບຍິ່ງຂຶ້ນ, ພ້ອມທັງຊຸກຍູ້ການຈັດຕັ້ງປະຕິບັດບັນດາບຸລິມະສິດໃນແຜນງານດັ່ງກ່າວ ແມ່ນມີຄວາມສອດຄ່ອງຢ່າງສະໜິດແໜ້ນກັບແຜນປະຕິບັດງານອາຊຽນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ປີ 2026 ຫາ 2035 ແລະ ແຜນປະຕິບັດງານຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ເກົາຫຼີ ປີ 2026 ຫາ 2030. ກອງປະຊຸມຄະນະກຳມະການຮ່ວມມືວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ-ເກົາຫຼີ ຄັ້ງທີ 7 ໄດ້ມີຂຶ້ນໃນວັນທີ 24 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຮ່ວມຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ, ທັງເປັນເຈົ້າໜ້າທີ່ອາວຸໂສອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານນາງ ຊອງ ຮີຢອມ ຮອງຫົວໜ້າພະແນກຮ່ວມມືຫຼາຍຝ່າຍ ກົມຮ່ວມມືສາກົນ ກະຊວງວິທະຍາສາດ ແລະ ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານ ປະເທດສາທາລະນະລັດເກົາຫຼີ. ນອກຈາກນີ້ຍັງມີເຈົ້າໜ້າທີ່ອາວຸໂສອາຊຽນ ແລະ ຄະນະຜູ້ແທນຈາກສາທາລະນະລັດເກົາຫຼີ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນເປັນພິເສດ ເນື່ອງຈາກປີນີ້ອາຊຽນໄດ້ດຳເນີນພາຍໃຕ້ຄຳຂວັນ ຊຸກຍູ້ແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອອາຊຽນທີ່ມີຄວາມເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ພາຍໃຕ້ຈິດໃຈດັ່ງກ່າວ, ຈຶ່ງເປັນໂອກາດອັນດີທີ່ພວກເຮົາຈະໄດ້ຮັດແໜ້ນການຮ່ວມມືກັບສາທາລະນະລັດເກົາຫຼີ ເພື່ອຮັບປະກັນວ່າ ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຈະສືບຕໍ່ເປັນກົນໄກຂັບເຄື່ອນຄວາມເຂັ້ມແຂງ ແລະ ການເຕີບໂຕແບບຍືນຍົງໃຫ້ແກ່ພາກພື້ນຂອງພວກເຮົາ. ອາຊຽນ ແລະ ສາທາລະນະລັດເກົາຫຼີ ໄດ້ສ້າງຕັ້ງສາຍພົວພັນຄູ່ຮ່ວມມືທີ່ແໜ້ນແຟ້ນ ແລະ ມີການເຄື່ອນໄຫວຢ່າງຕັ້ງໜ້າ ບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ຜົນປະໂຫຍດຮ່ວມກັນ ແລະ ຄວາມມຸ່ງໝັ້ນຮ່ວມກັນຕໍ່ກັບການພັດທະນາແບບຍືນຍົງ. ການຍົກລະດັບການພົວພັນຂອງພວກເຮົາຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ ໄດ້ເພີ່ມທະວີກາລະໂອກາດໃນການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງມີບົດບາດສຳຄັນຂຶ້ນເລື້ອຍໆ ໃນການຂັບເຄື່ອນການເຕີບໂຕທາງດ້ານເສດຖະກິດ, ຄວາມສາມາດໃນການແຂ່ງຂັນ ແລະ ຄວາມເຂັ້ມແຂງ. ພວກເຮົາຈະໄດ້ຊຸກຍູ້ການຈັດຕັ້ງປະຕິບັດແຜນງານການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ສາທາລະນະລັດເກົາຫຼີ ປີ 2025 ຫາ 2027. ບັນດາບຸລິມະສິດໃນແຜນງານດັ່ງກ່າວ ແມ່ນມີຄວາມສອດຄ່ອງຢ່າງສະໜິດແໜ້ນກັບແຜນປະຕິບັດງານອາຊຽນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ປີ 2026 ຫາ 2035, 2026 ຫາ 2035 ແລະ ແຜນປະຕິບັດງານຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ເກົາຫຼີ ປີ 2026 ຫາ 2030. ພ້ອມດຽວກັນນີ້, ພວກເຮົາຍັງຈະໄດ້ທົບທວນຄືນບັນດາແຜນງານລິເລີ່ມທີ່ພວມຈັດຕັ້ງປະຕິບັດ ແລະ ແຜນງານທີ່ໄດ້ສະເໜີໃໝ່, ເຊິ່ງລວມມີການຮ່ວມມືໃນການຫັນປ່ຽນເປັນດິຈິຕອນ, ປັນຍາປະດິດ ຫຼື AI, ເຕັກໂນໂລຊີພະລັງງານສະອາດ, ການສ້າງເຄືອຂ່າຍທາງວິທະຍາສາດ ແລະ ການພັດທະນາຂີດຄວາມສາມາດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງແຜນງານລິເລີ່ມເຫຼົ່ານີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນໃນການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອແກ້ໄຂສິ່ງທ້າທາຍຕ່າງໆໃນພາກພື້ນ ແລະ ສົ່ງເສີມການເຕີບໂຕແບບຍືນຍົງ ແລະ ທຸກພາກສ່ວນມີສ່ວນຮ່ວມ.